ສະບາຍດີພີ່ນ້ອງ, ມື້ນີ້ກໍຊິພາພີ່ນ້ອງໄປຂຶ້ນຖ້ຳພູຂຽວ ຢູ່ບ້ານກາງໂຂງ ຊຽງຫວາງກໍແມ່ນ ກາງໂຂງ ບ້ານຊຽງຫວາງ ເມືອງໂຂງ ແຂວງຈຳປາສັກ. ພາພີ່ນ້ອງໄປເບິ່ງວ່າຖ້ຳພູຂຽວເປັນຈັ່ງໃດເນາະ, ຖ້ຳນ້ອຍຫຼືວ່າຖ້ຳໃຫຍ່ເນາະ, ມີຄູບາອາຈານເພິ່ນຢູ່ບໍ່ເນາະ ຢູ່ໃນຫັ້ນ ຫຼືວ່າເພິ່ນບໍ່ຢູ່. ຕາມຖາມນຳພີ່ນຳນ້ອງເພິ່ນມານີ້ ເຂົາວ່າຖ້ຳພູຂຽວນີ້ກໍຖ້ຳບໍ່ໃຫຍ່ປານໃດດອກ ແຕ່ວ່າເຂົ້າໄດ້ເນາະ, ກໍມີພະໃຫຍ່ກໍມີ ມີພະນ້ອຍກໍມີ. ໄປເບິ່ງນຳກັນ. ຊິພາພີ່ນ້ອງຂຶ້ນໄປເບິ່ງຖ້ຳພູຂຽວ. ເພິ່ນທຳພິທີແລ້ວເດ້ ຄູບາອາຈານເພິ່ນກໍໄດ້ຂຶ້ນໄປເນາະ ເທິງພູ ເພື່ອໄປກາບໄປໄຫວ້ ໄຕ້ທູບໄຕ້ທຽນ. ພາໄປເບິ່ງວ່າຖ້ຳພູຂຽວເປັນຈັ່ງໃດ. ທາງຂ້າພະເຈົ້າເອງກໍບໍ່ທັນໄດ້ໄປຈັກເທື່ອດອກ, ຄັ້ງນີ້ເປັນຄັ້ງແລກ. ຖາມເຂົາເຈົ້າເນາະ ໄທບ້ານຜູ້ເຂົາເຈົ້າເຄີຍໄປ ຜູ້ເຖົ້າຜູ້ແກ່ ຖາມວ່າໄກບໍ່ວ່າຊັ້ນ. ໄກເຕີບຢູ່ເພິ່ນວ່າ ຍ່າງເມື່ອຍໜຶ່ງ. ແຕ່ວ່າແນວໃດເຮົາກໍໄດ້ມາເດ້ເນາະ, ເຮົາກໍຊິຂຶ້ນໄປຮອດເພິ່ນ ໄປກາບໄປໄຫວ້ເດ້ ໄປຂໍໂຊກຂໍໄຊ ຂໍໂຊກຂໍລາບເນາະ ປີໃໝ່ເດືອນໃໝ່. ພີ່ນ້ອງຢາກມາ ຢາກເຫັນເນາະ ທາງປະເທດໄທ ຫຼືວ່າຢູ່ທາງວຽງຈັນ ສະຫວັນ ຫຼືນະຄອນປາກເຊ, ສະຖານທີ່ນີ້ກໍຢູ່ບ້ານກາງໂຂງ. ອັນນີ້ຄືບ້ານກາງໂຂງ ຊຽງຫວາງກໍແມ່ນ ແຕ່ກໍຢູ່ໃນຂອບເຂດຂອງບ້ານກາງໂຂງ. ຖ້ຳພູຂຽວ. ກໍມາທ່ຽວໄດ້ ທຳມະຊາດ ພູຜາປ່າໄມ້ຍັງອຸດົມສົມບູນ ເພາະວ່າຢູ່ໃນເຂດສະຫງວນ ເພິ່ນຈະບໍ່ຕັດບໍ່ທຳລາຍ. ໄດ້ມາແລ້ວກໍຕ້ອງໄປໃຫ້ຮອດ ໄປໃຫ້ເຖິງ. 1 ປີມີໜຶ່ງຄັ້ງ ສາ ທີ່ເພິ່ນໄດ້ທຳພິທີນີ້ ຢູ່ໃນຊ່ວງເດືອນນີ້ແຫຼະ. ງານບຸນບັ້ງໄຟເພິ່ນແລ້ວ ເພິ່ນກໍໄດ້ເຮັດບຸນຕັກບາດ. ເອີ້ນວ່າຖ້ຳພູຂຽວ ກໍມີພະເດ້ເພິ່ນນະ ຕາມທີ່ຂ້າພະເຈົ້າຖາມ ກໍມີພະອົງໃຫຍ່ແດ່ ພະອົງນ້ອຍແດ່ ແຕ່ກ່ອນແຕ່ເກົ່າພຸ້ນແຫຼະ. ຈັກແມ່ນໄປທາງໃດເດີພີ່ນ້ອງ ໄປທາງນີ້ ຫຼືວ່າໄປທາງນີ້? ຊິໄປຖືກທາງຢູ່ບໍ່ໄດ້ບັດນີ້? ສົງໄສແມ່ນທາງກາງນີ້ແຫຼະ. ເອົາ ກໍຕິດຕາມຮັບເບິ່ງຮັບຊົມກັນໄປເລື້ອຍໆ ພີ່ນ້ອງ. ຄລິບນີ້ກໍຊິຍາວເຕີບຢູ່ ຫວັງວ່າກໍຊິມາຖືກທາງ. ພີ່ນ້ອງແນມເຫັນໃນກ້ອງນີ້ ກໍຊິຄິດວ່າທາງພຽງ ບໍ່ແມ່ນເດ້ ທາງລາດຊັນ. ທີ່ຈິງກໍເອົາລົດຂຶ້ນໄດ້ຢູ່ ວ່າສາ ຖ້າເປັນລົດຍົກສູງ ໂຫຼດສູງເນາະ ແລ້ວກໍຕິດໂຄວິດ ສາມາດຂຶ້ນໄດ້. ຄົນທ່ຽວຢູ່. ແມ່ນຢູ່ບໍ່? ມາຮອດນີ້ສະພາຕັນເນາະ ທາງໄປທາງໃດຕໍ່ນີ້? ມີທາງໄປຢູ່ບໍ່? ຍາມເຫັດປວກ ເຫັດເຜາະນີ້ກໍ ນີ້ຕ້ອງອອກມາແຕ່ຈັກໂມງ? ຂ້ອຍອອກມາແຕ່ເຊົ້າພຸ້ນແຫຼະ. 8 ໂມງ. ໃນກະເປົາ. ມື້ນີ້ກໍຊິຂຶ້ນໄປຮອດເທິງຖ້ຳພູຂຽວພຸ້ນແຫຼະ. ນີ້ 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 ຜັກກູດງອງ ນີ້ແຫຼະ ເອີ ນີ້ແຫຼະ ນີ້ແຫຼະ ໂອ້ຍ ນີ້ແຫຼະ ນີ້ແຫຼະ. ແມ່ນກົກອີ່ຫຍັງ? ຜັກກູດງອງ. ແມ່ນຊິບໍ່? ນີ້ແຫຼະ ເອົາໄປຊຸບນັ້ນ. ເອົາແມ່ນ. ໂອ້ຍ ນັກເລງຂອງກິນ. ເອີ ໄປເກັບຜັກນຳ. ຄົນລະບໍ່ຈັກເດ້ ຈັກແຕ່ວ່າຜັກກູດຕົວງອ ຕົວຢູ່ໃນອັນນັ້ນເຂົາເອົາມາຂາຍ. ຜັກກູດນີ້ແຮງແຊບ. ຜັກນາງ ຜັກປ່າ. ເອີ. ອັນນີ້ຊິບໍ່ໄດ້ມີແຕ່ລຸງຄືເທິງເທິງ ຕົວນີ້ວ່າ ຕົວນີ້ແຍ່ນີ້ໄປອັນນັ້ນເດ້ນີ້ ໄປຫຼັງອັນນັ້ນ ໄປຫຼັງສວນອາຈານ ຮະ ສວນອາຈານ ອັນໃດ ສວນອາຈານນີ້ແຫຼະ ມັນໂຄ້ງໄປແຖວເຮືອນບໍ່ເຕີມ ຕອນນີ້ ໄປເຮັດປົວກເຂົາເດ້ນີ້ ໄປເຮັດປົວກມີບໍ່ຢູ່ນີ້ ມີ ຢູ່ທາງພູຊັກ ນີ້ແຫຼະ ເຂົາມາເກັບເຫັດປວກ ເຂົາຊິເວົ້າໃຫ້ຟັງ ນາງເກັບຜູ້ດຽວ ໃສ່ຫູຍຸງ ບໍ່ໄດ້ເສຍພະຍາງ ອັນດຽວກໍທະຫານຍ່າງຕົວະຕົວະໄປຈ້ະ ໂອ້ ທະຫານມາກໍບໍ່ເກັບເລີຍໄດ໋ ບັດເງີຍຂຶ້ນວ່າໃສ່ເກີບອັນນັ້ນ ໃສ່ເກີບບັງສູ ເກີບທະຫານ ໂອ້ຍ ຂ້ອຍຈັກກະຕ່າຢູ່ບ່ອນໃດ ຈັກຕັງຢູ່ບ່ອນໃດ ໄດ້ເລກໄດ້ແລ່ນ ແລ່ນກ່ອນ ຈະໃສ່ພຸ້ນແຫຼະ ຂ້ອຍ ເອົາມາຜູ້ດຽວ ເອົາບໍ່ມາຜູ້ດຽວເດ້ ໄອ້ຊັ້ນຜູ້ດຽວ ອ້າວ ແປວ່າເຮົາຈອດ ແລ້ວເຮົາຄືຈະຈອດໃສ່ວ່າ ໝູ່ເນາະ ບັດນີ້ເຮົາຈັກຢູ່ວ່າບ່ອນໃດມັນຊິອອກຫັ້ນ ເຮົາເລັງໃສ່ໂລດ ເອີ ເຮົາເບິ່ງໄວ້ເບິ່ງຊະ ບັດນີ້ຈັ່ງໃດຈຶ່ງວ່າ ແກ່ຍ່າງຊວບຊວບຊວບ ຂ້ອຍຄິດວ່າໄປນວດຢູ່ໃດ ນວດຫົວລະວັນນະ ເຂົາເຂົ້ານຳກັນເນາະ ແຍກໄວ້ຄົນລະບ່ອນ ບັດເອີຍຂຶ້ນໄປແລ້ວວ່າເຮັດແຕ່ພຽງ ກິນເຂົ້າ ກິນເຂົ້າອີ່ມໆມາ ກິນເຂົ້າອີ່ມຊິມາຍ່າງຄູ ໄກເຕີບພີ່ນ້ອງ ແຕ່ຂ້າພະເຈົ້າເອງກໍບໍ່ທັນໄດ້ມາຈັກເທື່ອ ຄັ້ງນີ້ເປັນຄັ້ງແລກທີ່ວ່າໄດ້ມາ ແຕ່ວ່າພະຍາຍາມຂຶ້ນ ເຮັດແຕ່ຕົ້ນເປື່ອຍເບິດລະ ເຮັດຫົວໜູ ເອີ ຂ້າງຫຼັງນີ້ກໍເປັນແມ່ພໍ່ໃຫຍ່ລິດເດີ ຍ່າງຂ້າງຫຼັງ ສູ້ໆເດ້ນີ້ ຄົນລະຈຳປາເພິ່ນເອົາມາປູກໄວ້. ເອີ ເອົາ ເຂົ້າມາຮອດເດ້ເນາະ ຮອດເປັນທີ່ຮຽບຮ້ອຍແລ້ວ. ນີ້ເປັນວັດພູ ວັດຖ້ຳ ຖ້ຳກໍຊິຢູ່ເທິງພຸ້ນແຫຼະພີ່ນ້ອງ. ເປັນຖ້ຳພູຂຽວ ຖ້ຳເຂົາບໍ່ໃຫຍ່ດອກພີ່ນ້ອງ ຖ້ຳນ້ອຍໆ. ເຮົາກໍຊິຂຶ້ນໄປເບິ່ງເທິງໆ ສະພາບພີ່ນ້ອງເຂົາໄປເບິ່ງວ່າ ທາງໃນເພິ່ນມີພະຫຍັງແດ່ເນາະ. ໂອ້ຍ ຖ້າຜູ້ຂຶ້ນບໍ່ລະມັດລະວັງນີ້ກໍເມີນເດ້ພີ່ນ້ອງ ເພາະວ່າເຮົາໄປຕາມແຄມໜ້າຜາ. ເອົາຍໍມື ອະນຸໂມທະນາສາທຸນຳກັນເດີ. ຜູ້ໃດມາເຫັນນະ ຂ້າພະເຈົ້າພາມາເຫັນແລ້ວ ກໍມີພະປັ້ນດິນຫຼໍ່ ພະຫີນແຕ່ເກົ່າໆພຸ້ນ ທີ່ເພິ່ນນຳໄວ້ນີ້ ວ່າສາມີມາຕັ້ງແຕ່ຫຼັງເດີມພຸ້ນແຫຼະພີ່ນ້ອງ. ແຕ່ກ່ອນກໍມີອາຈານກຳມະຖານເພິ່ນເນາະ ເພິ່ນມານັ່ງປະຕິບັດທຳຢູ່ໃນພູຂຽວແຫ່ງນີ້. ເຮົາກໍພາມາຮອດ ມາເບິ່ງມາເຫັນ. ຍໍມືເອົາເດີພີ່ນ້ອງເດີ ຍໍມືເອົາເດີ ຍໍມືອະນຸໂມທະນາສາທຸນຳກັນ. ກ່ອນກໍມີຄູບາອາຈານເພິ່ນມານັ່ງສະມາທິ ມານັ່ງກຳມະຖານ ອາຈານກຳມະຖານເພິ່ນ. ນີ້ກໍຈະປ່າ ແລ້ວນະຄັບ ແຕ່ກ່ອນກໍມີຄູບາອາຈານເພິ່ນມານັ່ງປະຕິບັດທຳ ມານັ່ງສະມາທິ. ມື້ນີ້ກໍມາຖາມເນາະ ທາງອາຈານເພິ່ນ ເພາະວ່າເພິ່ນຮູ້ເລື່ອງລາວທຸກຢ່າງເນາະ. ຕົວນີ້ ຖ້ຳຕົວນີ້ແມ່ນເຮົາຍຶດຖືມາແຕ່ສະໄໝຫຼາຍໆແຫຼະ. ບັດນີ້ໂດຍທີ່ວ່າປະຕິບັດ ມັກມາປະຕິບັດທຳຢູ່ນີ້ ນີ້ແມ່ນອາຈານແຫວງເນາະ. ອາຈານແຫວງດຽວນີ້ເພິ່ນນິບພານໄປແລ້ວ ຜູ້ເພິ່ນນິບພານໄປຫວ່າງສອງສາມເດືອນນີ້ແຫຼະ. ອັນນີ້ນີ້ຕຽງເພິ່ນນີ້ຍັງມີຢູ່ນີ້. ຄັນທາງຂ້າພະເຈົ້າເອງນີ້ເປັນໂຍມອຸປະຖາກ ມັກເດີນນຳກົ້ນເພິ່ນເນາະ ມັກ ຊິເອີ້ນວ່າເປັນພໍ່ອອກ ເປັນໂຍມອຸປະຖາກ ມານອນຢູ່ນີ້ ນອນຢູ່ນີ້ນີ້ສອງສາມຄືນ ແລ້ວກໍຈັ່ງລົງເມືອ. ຍາມບິນທະບາດເພິ່ນກໍບິນທະບາດເມືອ ຍາມແລງນະກໍຈະມາຢູ່ນີ້ ເພິ່ນມັກມາຈຳສິນຢູ່ນີ້ເນາະ. ໂດຍ ມີສອງສາມຄົນທີ່ວ່າເປັນໂຍມ. ໂດຍ ກໍຈະມີສອງຖ້ຳ ຖ້ຳຕົວນັ້ນມັນໄກຫຼາຍ ຖ້ຳພູທຳເມດກໍມີ ແຕ່ວ່າ ໂດຍ ຈະປະມານນັ້ນເນາະ ນອນໄດ້ຢູ່ແຕ່ວ່ານ້ອຍ. ມີສອງຖ້ຳເນາະ ນີ້ເນາະ ອາຈານເນາະ. ຕົວນັ້ນຢູ່ພຸ້ນ ຖ້ຳພູທຳເມດເນາະ. ໂດຍ ແຕ່ວ່າຢູ່ຈຸດນີ້ນີ້ແມ່ນຊິມີຄູບາອາຈານ ຊິມີຜູ້ທີ່ເພິ່ນມັກຖືສິນ ໂດຍ ມັກຢູ່ໃນ ເຂົາເອີ້ນວ່າປະລິວາສະກຳ ເຂົາເອີ້ນວ່າມັກຄວາມສະຫງົບເນາະ ແມ່ນຈະມາຈຳສິນຢູ່ນີ້. ໂດຍ ອັນນີ້ແມ່ນໄຫ ນີ້ແມ່ນໄຫພະເນາະ ໄຫພະ ພະຂີ້ຄັ່ງເຮົາ ມີພະຄັ່ງ ພະໄມ້ ພະໄມ້ຈັນ. ໂດຍ ຕາມການຕາມເວລານີ້ ດິນມັນກໍຖົມມາເບິດ ກໍຊິມີຜູ້ມັກຂຸດຄົ້ນຊັບສົມບັດຂອງດີ ກໍເລີຍມາ ພາກັນມາຂຸດມາຄົ້ນເນາະ. ໂດຍ ສອງສາມເທື່ອແລ້ວເຂົ້າມານີ້ເນາະ. ໂດຍ ເທົ່ານັ້ນແຫຼະ. ໂດຍເນາະ ແຕ່ກະການອັນນ່າ ສອບຖາມທາງອາຈານເພິ່ນ ເພິ່ນກະໄດ້ເລົ່າປະຫວັດມາ ກະແຕ່ກ່ອນ ເພາະວ່າມີຖ້ຳຢູ່ສອງຖ້ຳ ເພິ່ນວ່າຖ້ຳຕົວນີ້ກະເປັນຖ້ຳນ້ອຍເນາະ ຖ້ຳຕົວນັ້ນກະຈະໃຫຍ່ກວ່າເນາະ ແລ້ວກະໃຊ້ເວລາ ການຍ່າງນີ້ກະໃຊ້ເວລາເຫິງເຕີບເນາະ ກ່ອນຈະຂຶ້ນມາຮອດ ວ່າຊັ້ນຊະ. ຖ້າພີ່ນ້ອງເຮົາເນາະ ຢູ່ທາງປະເທດໄທ ຢູ່ທາງນະຄອນຫຼວງວຽງຈັນ ສະຫວັນ ປາກເຊ ຢາກມາທຳບຸນທຳກຸສົນເນາະ ຢາກມາສ້າງ ກໍ່ສາລາ ຫຼືວ່າມາຕໍ່ສະຖານທີ່ອອກໄປ ພີ່ນ້ອງເຮົາກໍມາໄດ້ເດີ. ພີ່ອ້າຍຂ້ອຍພະຍາດບໍ່ ແກ້ມືໄດ້ ມື້ວານເສຍຫຼາຍລະ. ໂອ້ຍ ອີ່ຫຼີໄດ໋ ແກ້ມືໄດ໋. ມານຳ ມາລະ ມາແກ້ມືນະ ມາ ມື້ວານເສຍຫຼາຍລະ. ຂ້ອຍກໍເລີຍວ່າຊິຂໍແນວໜຶ່ງ ໄດ້ຂໍອີກຢ່າງໜຶ່ງ. ເລກຫວຽດໄດ້ແກ້ມືມາແລ້ວ ໂອ້ຍ ຍອມແທ້ໆໄດ໋ນີ້. ກໍມາບ້ານສອງສາມປີຊ້ອນແລ້ວ ຍູ້ໃສ່ຕີນໃສ່ມືລູກຫຼານນີ້ ມື້ແລງນີ້ ຊື້ຕົວໃດກໍມັນອອກໃນຕົວນັ້ນ. ອັນນີ້ວ່າກູຖືແກ້ວມາ ກູບັດຊິລຸກ ມາ ແມ່ນ ຂ້ອຍກໍຫຼົງ ຝາກສ່ຳນີ້ເດີພີ່ນ້ອງເດີ ເຫັນແລ້ວກໍກົດໄລກົດແຊ ຝາກກົດໄລກົດແຊເດີພີ່ນ້ອງເດີ.